ໂດຍ ຊື້ເຂົ້າຊື້ນ້ຳມາກິນບໍ່ບັດນີ້? ໂດຍ ພີ່ນ້ອງເອີຍເນາະ ພໍດີອັນທາງແມ່ເຄນຮາວາຍ ພີ່ນ້ອງເອີຍເນາະ ເພິ່ນໄດ້ຝາກເງິນມາ ທາງບ່າວແສນເປັນສະພານບຸນໃຫ້. ໂດຍ. ມາ ເປັນຈັ່ງໃດບາດນີ້? ມາກໍບໍ່ເຫັນຜົວ. ຄືໄຫ້ລະບາດນີ້? ຄິດຮອດບໍ່? ຄິດຮອດອັນຜົວບໍ່? ຄິດຮອດ ເອີ ເຫັນບໍ່ແສງ ເຫັນບໍ່ແສງແລ້ວຄິດຮອດອາບ. ເຫັນນັ້ນ ເຫັນບໍ່ແສງແລ້ວກໍຊ່ຳເຫັນພໍ່ແລ້ວ. ຄິດຮອດຜົວແຫຼະ ບໍ່ແສງເອີຍ ບໍ່ຄືແຕ່ເກົ່າ. ຄິດຮອດກໍເຮັດໄດ້ ແຕ່ເກົ່າ ໂອ້ ຄິດຮອດກໍອົດອາບໃຫ້ກິນ ອົດເອົາແຫຼະເນາະ ໃຜກໍຍັງ ໄປແມ່ກໍບໍ່ຢາກ ແນ່ໆ ແມ່ບໍ່ຢາກເມືອນອນເຮືອນໃຫຍ່ ກໍວ່າແມ່ເມືອແລ້ວແມ່ກໍນອນລາວ ແລ້ວແມ່ຢູ່ນີ້ ໄດ້ລູກເອີຍ. ລູກບໍ່ ບໍ່ໃຫ້ຢູ່? ແມ່ເອງແຫຼະ ຄິດຮອດຜົວຫັ້ນແຫຼະ. ອໍ ຄືແບບວ່າຢູ່ຫັ້ນບໍ່ໄດ້? ໄດ້ແຫຼະ ຄິດຮອດຜົວ. ກໍນັ້ນແຫຼະ ວ່າຊິວ່າ ຄືແມ່ແອນະ ຄິດຮອດຜົວ ຄິດຮອດຜົວແຫຼະ ຢູ່ຫັ້ນບໍ່ໄດ້. ບໍ່ ຢູ່ແລ້ວເຫັນພາບ ຢູ່ຍັງທຳໃຈບໍ່ໄດ້. ແມ່ນ. ເອົາ ອັນນີ້ກໍເປັນເງິນ 1,200,000 ພີ່ນ້ອງເອີຍເນາະ ເພາະວ່າບໍ່ໃຊ້ຊື້ເຂົ້ານຳ ພີ່ນ້ອງເອີຍ. ໂດຍ ແມ່ຊິມາຊື້ເຂົ້າ ສອງກະສອບເນາະ ໂດຍ ສອງກະສອບນ້ອຍ. ເອົາເງິນໄວ້ໃຫ້ທາງແມ່ເພິ່ນ ເງິນນີ້ກໍເປັນເງິນຂອງທາງແມ່ເຄນຮາວາຍເດີ. ໂດຍ. ເອົາ ເອົາ ແມ່ເອີຍ ໃຫ້ເຈົ້າຮັ່ງຈະມີຈະກວ້າງຈະຂວາງ ຈະລ່ຳຈະລວຍເດີ ໃຫ້ຮັ່ງໃຫ້ມີ ກວ້າງໃຫ້ຂວາງ ໃຫ້ລ່ຳໃຫ້ລວຍກວ່ານີ້ເດີ ຊ່ອຍລູກຊ່ອຍເຕົ້າ. ແມ່ເອີຍ ຢ່າເຮັດໄດ້ແຫຼະ ທຸກຍາກນີ້ແຫຼະ ຄືແມ່ເຫັນນີ້ແຫຼະ ໃຫ້ເຈົ້າຮັ່ງໃຫ້ເຈົ້າມີ ໃຫ້ເຈົ້າລ່ຳໃຫ້ເຈົ້າລວຍ ໃຫ້ເຈົ້າລວຍກວ່ານີ້ ໃຫ້ເຈົ້າຮັ່ງກວ່ານີ້ເດີ ໃຫ້ເຈົ້າລວຍ ໃຫ້ເຈົ້າມີກວ່ານີ້ ໃຫ້ເຈົ້າຮັ່ງ ໃຫ້ເຈົ້າກວ້າງ ໃຫ້ເຈົ້າຂວາງ ລ່ຳລາບ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າລວຍກວ່ານີ້ເດີ ມາຊ່ວຍກະສາທຸເດີ. ພີ່ນ້ອງເອີຍ ເອົາ ວ່າຊັ້ນກໍບໍ່ມີຫຍັງມາຝາກມາຕ້ອນເດີ. ໂດຍ ໂດຍ ສາທຸ ໂດຍ. ໂດຍ ບໍ່ໄດ້ຖືຊຸດຍັງຊີບມາ ພີ່ນ້ອງ ບໍ່ແສນກໍໄດ້ເນາະ. ເອົາ ໂດຍ ໂດຍ. ໃຫ້ຮ່ຳ ໃຫ້ຮັ່ງໃຫ້ລວຍເດີ. ສາທຸ ໃຫ້ມາ. ເອົາລະ. ເອົາລະ ໄວ້ອັນເດີ ບ່າວກໍບໍ່ມີຫຍັງມາຕ້ອນເດີມື້ນີ້ເດີ. ບໍ່ແສງກໍບໍ່ໄດ້ເອົາເຂົ້າມາ ພຸ້ນ ຢູ່ກົກບົກພຸ້ນ. ໂອ້ ລົດມາບໍ່ໄດ້ ຫິ້ວສອງສອບແລ້ວກໍຍັງເຊົາງືບເຊົາງືບມາ. 2 ປີປາຍແລ້ວ ບັດນີ້ 3 ປີແລ້ວອີກ. 3 ປີ 4 ປີ ຍັງຊິແຕກນົມຢູ່ເດ້ນີ້. ອັນນີ້ແຫຼະ. ວ້າຍ ຍັງກິນນົມຢູ່. ລ້ຽງຫຼານນີ້ແຫຼະ ບໍ່ແສງເອີຍ ຫຼານນີ້ແຫຼະ. ລ້ຽງຫຼານກຳພ້າ. ໂອ້ຍ ໃຫຍ່ເອີຍ ຢາກກິນຂະໜົມເດ້ ຫຸງ ເມື່ອວານນີ້ແມ່ບໍ່ມີເຂົ້າ ແມ່ຫຸງເຂົ້າຈ້າວໃຫ້ກິນ. ວານນີ້ແມ່ໄປຫາຂໍກໍເດີ ວ່າຕື່ນມາແມ່ກໍໄປ ຂຸດກະປູ ຂຸດກະປູໄປແລກເຂົ້າ ຢູ່. ນວນມາຊ່ວຍຫັ້ນເດ້. ຍ່າງມາຮອດເຮືອນຮອດຊານເພິ່ນ. ນັ່ງແມ່ ນັ່ງແມ່ ບໍ່ແສງ ນັ່ງ ນັ່ງ. ອະໄລຊິບໍ່ຫຼຸດບໍ່ນີ້? ບໍ່ ບໍ່ຫຼຸດດອກ. ເຂົ້າມາແຕ່ໄປຂໍນີ້ເດ້. ເອົາ ຕົວນີ້ເອົາໄວ້ ຕົວນີ້ ແມ່ນ ເອົາໄວ້ ເອົາ. ຂໍເຂົ້ານຳເຂົາມາກິນ. ໂອ້ຍເນາະ. ນີ້ແລ້ວ ນີ້ແມ່ໄປຂໍເຂົ້າ ນີ້ຫາກໍມາ ມາແລ້ວກໍນອນນຳເປງ ພໍດີເຫັນບໍ່ແສງມາ. ແມ່ກໍຍ້ອຍເຫື່ອຍ້ອຍພລາບພລາບໄປຫາຂໍເຂົ້າມາລ້ຽງຫຼານ. ໄດ້ຊະ ບໍ່ມີເຂົ້າກິນ. ບໍ່ມີແລ້ວນະ ກະທັງເປົາງຽງໃຫ້ເບິ່ງແຫຼະ. ໜຶ້ງຫຍັງຊະນະ? ໂອ້ຍ ໜຶ້ງປາສອງໂຕ ແມ່ນໃຫ້ຫຼານຈ້ຳ ປາທູ ເຂົາເອົາໃຫ້. ແມ່ບໍ່ໄດ້ມີເງິນຊື້ດອກ ເຂົາເອົາໃຫ້ຫັ້ນເດ້. ຫັ້ນ ຫັ້ນ ກະທັງເປົາຫັ້ນ ແມ່ບໍ່ຕົວະດອກ ໄປຂໍເຂົ້ານີ້. ນອນຢູ່ນີ້ ນອນຢູ່ນີ້ແລ້ວກັບລູກສາວ ລູກສາວບໍ່ມີຜົວຫັ້ນແຫຼະ ນອນກັບມັນ. ຄົນໃດ ຄົນໃດ? ອີເປມຫັ້ນເດ້ ປ້າອີຕາພອນຫັ້ນເດ້. ອໍ ອັນວ່າອາຍຸ 60 ປີນະ? ແມ່ນ. ລາວໄປໃສດຽວນີ້ນະ? ມັນໄປເກັບຢາກັບລູກມັນ ອີກະປອມ ລ້ຽງຫຼານກຳພ້າ. ຫຼານບໍ່ມີອັນນະ ມາແຕ່ຂໍເຂົ້າແລ້ວ ພໍດີເຫັນບໍ່ແສງກໍມານັ່ງນອນນຳເປນີ້. ບໍ່ ກຳລັງມາແຕ່ຂໍເຂົ້າ? ມາແຕ່ຂໍເຂົ້າເດ້. ນີ້ເດ້ ນີ້ເດ້ ມາແຕ່ຂໍເຂົ້າແລ້ວນອນແລ້ວເມື່ອຍ ຂໍໄດ້ດົງເຫັນນີ້. ທາງແມ່ເພິ່ນ ເຂົ້າໄປຂໍດົງເຫັນ ຂໍເຂົ້າຂໍນ້ຳ ພີ່ນ້ອງເອີຍ ເພິ່ນກໍໄດ້ ບໍ່ມີຜົວແລ້ວໄປຂໍເຂົ້າມາລ້ຽງຫຼານ. ກໍທຳມະດາເດ້ ຫາໄດ້ເຫັນວ່າເນາະ. ແມ່ນແຫຼະ. ຖ້າແຕ່ລູກແຕ່ຜົວກໍບໍ່ໄດ້ເດ້ ບາດນີ້ບໍ່ມີເດ້. ແມ່ນ. ແມ່ນແຫຼະ. ໂອ້ ເປັນຈັ່ງໃດລາວ ອັນນັ້ນບໍ່ ລາວກໍ ຄືວ່າລາວກໍຈາກໄປແຕ່ຫຼາຍ ຮອດປີແລ້ວບໍ່? ແມ່ນແຫຼະ ຫຼາຍປີແລ້ວເດ້ລູກ. ພີ່ນ້ອງເອີຍ ແຕ່ກ່ອນກໍມີແຕ່ເພິ່ນນັ້ນແຫຼະໄປຫາ ແມ່ນ ເຂົ້າຫານ້ຳມາສູ່ກິນເນາະ. ອັນນີ້ກໍບໍ່ມີລາວກໍຫາເອງກິນເອງນີ້ແຫຼະ ເຫັນບໍ່ເນາະ. ແມ່ນ ເຮັດຈັ່ງໃດຊະ? ເພິ່ນບໍ່ຢູ່ແລ້ວເດ້. ຜູ້ຢູ່ກໍສູ້ຕໍ່ໄປແຫຼະ. ແມ່ນ. ຄືຜູ້ເພິ່ນບໍ່ຢູ່ເພິ່ນກໍສະບາຍແລ້ວເພິ່ນນະ ບໍ່ທຸກບໍ່ຍາກແລ້ວ. ຜູ້ເຮົາຢູ່ນີ້ແຫຼະທຸກຍາກບາດນີ້. ສູ້ຫາຢູ່ຫາກິນໄປແລ້ວບາດນີ້. ນີ້ແຫຼະມັນຊິ ມາແຕ່ຂໍເຂົ້າແລ້ວກໍນອນໃນປີ ພໍດີບ່າວແສງມາ ເຮີ້ຍວ່າ. ມາແລ້ວກໍນອນໃນນີ້ ງົວເຂົາຫັ້ນ. ງົວລູກຊາຍ. ອ້າຍເນາະ ພີ່ນ້ອງເອີຍ. ບໍ່ ຖ້າວ່າລົດລາງເຂົ້າມາງ່າຍແຫຼະ ບ່າວແສງກໍຊິເຂົ້າມາຢ້ຽມມາຢາມເລື້ອຍຢູ່ ພີ່ນ້ອງເນາະ ດົນໆເຂົ້າມາເທື່ອໜຶ່ງ. ແມ່ນ. ອັນນີ້ບັດແຕ່ກ່ອນທີ່ບ່າວແສງເຂົ້າມາແຕ່ກີ້ນະ ຂີ່ລົດຈັກເຂົ້າມາ ບັດຊ່ວງນີ້ບັດບ່າວແສງບັດບໍ່ໄດ້ຂີ່ ບໍ່ໄດ້ຄ່ອຍຂີ່ລົດຈັກຊີ້ນະ ກໍເລີຍແບບວ່າ ກໍເລີຍບໍ່ໄດ້ເຂົ້າມາທາງນີ້ ມັນເຂົ້າມາບໍ່ໄດ້ເດ້ ລົດໃຫຍ່ມັນເຂົ້າມາຍາກ. ໄດ້ດອກ ທາງປາກົກກົງຫັ້ນນະ ມັນຫົນທາງຕື້ນໆຢູ່ໄດ໋. ທາງກົກກົງມາທາງນີ້ນະບໍ່? ແມ່ນເດ້ ປາກົກກົງນີ້ເດ້ ມາທາງນີ້ເດ້ ຖ້າໃສ່ບ້ານດົງຫີນນັ້ນເດ້. ທາງມັນກວ້າງກວ່າບໍ່? ເອີ ກວ້າງໄດ໋ ກວ້າງໆ ຄືກວ້າງຄືບ່າວແສງມາແຫຼະ. ເພາະວ່າປີນັ້ນນະ ບ່າວແສງເອົາລົດໃຫຍ່ມາຢູ່ທາງເບື້ອງນີ້ນະ. ເອີ ແລ້ວປີນີ້ນະ ລອງມາເບື້ອງນີ້ລອງເບິ່ງ ວ່ານຶກວ່າມັນຊິໄດ້. ເອີ. ລ້ຽງຫຼານກໍຫຼານກຳພ້າ ລູກເມຍອັນອີນ ລູກສາວກໍບໍ່ມີຜົວ ແລ້ວກໍຢູ່ໃນນີ້ແມ່ກັບຫຼານກັບລູກສາວສອງຄົນ ຢູ່ໃນເຮືອນ. ລູກຊາຍຢູ່ເຮືອນໃຫຍ່. ເອີ ເອີຍ ມາແຕ່ຂໍເຂົ້າແລ້ວ ພໍດີນອນໃນຕະລ່າງ ຄືເຫັນບ່າວແສງມາເດ້ ເຂົ້າໄປຂໍໄດ້ໂຕນີ້ແລ້ວ ຂໍນຳເຂົາ ໃຫ້ກອບໜຶ່ງກຳໜຶ່ງ ເພິ່ນມາຫຸງໃຫ້ຫຼານ ເພິ່ນມາໜຶ້ງໃຫ້ຫຼານ. ຈັກຊິກິນມື້ໃດລູກເອີຍ ວ່າຄວາມທຸກວ່າ. ຄັນພໍ່ຢູ່ໄປຂໍເຂົ້າມາກິນວ່າ. ໃຜຢູ່ກໍຫາຊ່ອຍກັນນັ້ນແຫຼະ ໃຜຢູ່ກໍໄດ້. ເຮັດຈັ່ງໃດຊັ້ນເນາະ? ແມ່ນລະ ບໍ່ມີເດ້ຊະ. ບ່າວແສງເອີຍ ນີ້ແຫຼະຄວາມທຸກແມ່. ໂອ້ຍ ຍາກ ນັ່ງຍາກເດ້ພີ່ນ້ອງເອີຍ. ເອີ ໄປລົງນັ່ງຕະລ່າງກໍໄດ້ ແມ່ຂະນ້ອຍ ແມ່ຊິເອົາຕັ່ງໃຫ້ນັ່ງລູກເອີຍ. ຄວາມທຸກ ມານອນຢູ່ນີ້ບາດນີ້ເນາະ. ນອນນີ້ແຫຼະລູກເອີຍ. ບ້ານຫຼັງນັ້ນຫຼັງບັກໃຫຍ່ບັດ. ໂອ້ຍ ຫຼັງບັກໃຫຍ່ ລູກສາວບັດບໍ່ເມືອນຳແມ່ ບັດປະມັນຢູ່ຜູ້ດຽວ ບັດຢ້ານມັນຢ້ານ ເບິ່ງແມ່ເປົາຕັ່ງ. ນອນນຳຫຼານບາດນີ້ເນາະ. ນອນນຳຫຼານຜູ້ນ້ອຍ ຫຼານຜູ້ຫັ້ນນະ ກະປອມຫັດເຈົ້າເນາະ. ມາບໍ່? ອີ່ບໍ່ລາກໍມາ ກະປອມກໍມາ. ເອີ. ນີ້ນະ ງາມໄດ໋ ມັນກໍງາມຄືນ້ອງມັນ. ໃຫຍ່ແລ້ວບໍ່? ພີ່ນ້ອງເອີຍ ຫຍັບເຂົ້າມາພີ້ກໍໄດ້ ມັນຈັ່ງບໍ່ຍ້ອນແສງ. ເອົານີ້ ເຈົ້ານັ່ງຢູ່ໃກ້ໆກັນນັ້ນແຫຼະ. ນີ້ມາລູກ ນີ້ ໂອ້ຍ ຈະມານຸ່ງສົ້ງໄປໃສບໍ່ລູກ ຫາເພິ່ນ ຫານຸ່ງສິ້ນແມ່ໄປລູກໄປ. ຫາບໍ່ແຊງ ເຮີ້ຍ ນາງປອມເພິ່ນນະ. ອັນນີ້ ອັນນີ້ລູກຫຼານ ນີ້ມາລູກມາ ບໍ່ແຊງມາຫາ. ເດ້ ບໍ່ລະ ສະປະເດ້ ເວົ້ານຳບໍ່ແຊງລູກເດີ. ເດ້ ເງິນກໍໄດ້ ໄປຮັບຈ້າງນີ້ແຫຼະ ພໍໄດ້ເງິນ. ມາແຕ່ໃສນະ? ບອກແມ່. ຮະ? ຫ້ອຍຢາ ບອກເພິ່ນແມ່ລູກ. ນັ່ງດີໆລູກ ນັ່ງດີໆ ນັ່ງ ບອກເພິ່ນແມ່. ອັນນຸ່ງສິ້ນນະກວ່າລູກ ຫາບໍ່ແຊງ. ນັ່ງດີໆ ນັ່ງດີ ໆ ນັ່ງດີໆ ແມ່ລະໄປຫານຸ່ງສິ້ນ ໄປລູກໄປ ສິ້ນຢູ່ເທິງ ໄປລູກໄປ. ອັນເລອາຍເພິ່ນນະກວ່າລູກ. ຫາແຕ່ງຕີນຈະໄດ້. ເດ້ ເວົ້າ. ໂອ້ ນີ້ບໍ່ນ້ອງບົວລານະ? ໂດຍ ວ່ານີ້ແມ່. ເອີ ສະບາຍດີກ່ອນ. ສະບາຍດີ. ເອີ ເຂົ້າໂຮງຮຽນນະບໍ່? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າ ບໍ່ແລ້ວ ບໍ່ຍ່າງເອົາໄປຊີ້ລະ ຢ້ານເຂົາລັດເອົາລົງໂຕະລົງທາງ. ລູກຜູ້ນີ້ລະວ່າບໍ່? ແມ່ນ ແມ່ນ ລູກຜູ້ນີ້ລະ ໝໍນີ້ຊິເຂົ້າໂຮງຮຽນ ໝໍນີ້. ຜູ້ນີ້ ຜູ້ນີ້ອັນ ລູກໝໍນີ້. ໂອ້ ລູກໝໍນີ້ ລູກລາວຄືເກົ່າຫັ້ນບໍ່? ແມ່ນແລ້ວ ອີຕາພອນບໍ່ປະອັນນີ້. ອີຕາພອນປະອັນນີ້ ພໍໄດ້ຊື້ຂະໜົມໃຫ້ລູກມັນຫັ້ນເດ້. ເອີ ເພິ່ນເອົາໃຫ້ 4,000 ພຸ້ນ. ເງິນມາແຕ່ໃສນະ? ໂອ້ຍ ເຂົາເອົາໃຫ້ ຫ້ອຍອັນ ຫາຂໍ ຫ້ອຍຢາ ພໍໄດ້ຊື້ຂະໜົມໃຫ້ລູກມັນ. ໂອ້ ເຄີຍກິນແຕ່ຂະໜົມ. ເອີ ຄືເຫັນເພິ່ນປູກຢາຂາຍ ເພິ່ນໄປຂາຍຢູ່ໃສ? ຈັກແລ້ວບໍ່ຮູ້ເດ້. ນຸ່ງສົ້ງງາມເດ້ກວ່າລູກ ນຸ່ງສິ້ນງາມເດ້ກວ່າລູກ ຫາເພິ່ນນະ. ອໍ ນ້ອງບົວລາເນາະ ແຫຼະນີ້. ບໍ່ໄດ້ມາແຕ່ດົນ ມາຢ້ຽມມາຢາມເບິ່ງເນາະ. ໂອ້ຍ ຄິດຮອດເຈົ້າ ບໍ່ແສງເອີຍ ແມ່ກໍຈົ່ມຢູ່ຊ່ວຍຂະນ້ອຍນະກວ່າວ່າ. ບໍ່ແສງເອີຍ ນົບຫາຄູ່ຄືນ ນົບຫາຊ່ວຍແດ່ວ່າ. ໂອ້ ຈັກຊິຊ່ວຍໄດ້ແລ້ວ ໃສ່ກໍໄດ້ເນາະ. ກິນໜໍ່ໄມ້ຕາງເຂົ້າ. ເອີ ຖາມນຶກວ່າບໍ່ມີ. ພາມາກະບົກກິນມື້ກ່ອນນີ້. ໂອ້ ມີ ເອີຍ ມື້ແມ່ກໍໄປຫາ ເອີຍ ດີບໍ່ ເມື່ອຍເຖົ້າແລ້ວ ຍ່າງກໍບໍ່ຫັນບໍ່ມັງ ດຽວນີ້ຫາ. ໂອ້ຍ ກໍຫາໄດ້ແລ້ວ ຫາແລ້ວ ໄດ້ໄປຫາແລ້ວນີ້. ຫາໃສ? ວ່າເພິ່ນເປັນແມ່ຍິງກໍໄດ້ແຕ່ໜໍ່ໄມ້ ໄປແຍ່ໄຂ່ມົດແດງເບິດ ແລ້ວ ແລ້ວຢາ ເພິ່ນຈ້າງຫຼາຍໆ ຮ້ອຍ ໂອ້ຍ 10 ພັນ 10 ພັນ 20 ພັນໄປນີ້ແຫຼະ 10 ພັນ 20 ພັນ ເອົາໄປຂາຍຢູ່ໃສບາດນີ້? ບໍ່ຮູ້ນະ ບໍ່ຮູ້ນຳນ້ອງແກ່ນນະ ໄປຮັບຈ້າງເຂົາຊີ້ນະ ຮັບຈ້າງ ບໍ່ໄດ້ຊື້ ມີຄົນມາຫາຊື້ບາດນີ້ເນາະ. ແມ່ນ ແຕ່ກ່ອນຄືບໍ່ເຄີຍເຫັນຈັກເທື່ອ. ແມ່ນແຫຼະ ແມ່ນວ່າຊິ ໂອ້ ພີ່ນ້ອງເອີຍ ຄັນມັນເຂົ້າມາງ່າຍມາຫຍັງກໍຊິນັ້ນຢູ່ເນາະ ຊິເຂົ້າມາຢ້ຽມໄດ້ຢູ່. ແມ່ນແຫຼະ ຄັນມາແລ້ວກໍຍາມໃດແລ້ວບາດ. ໂອ້ ເຫັນທາງກໍຍັງໃຈອອກເລີຍ. ຮະ? ເຫັນທາງກໍຍັງໃຈອອກເລີຍ. ບໍ່ ມາທາງນີ້ເດີ ບໍ່ແສງເດີ. ມາທາງກົກກົງກໍໄດ້ ມາທາງກົກກົງເລີຍເດີ ຫົນທາງຕື້ນໆ ຫົນທາງບໍ່ໄດ້ຍາກ ລົດເຂົາແລ່ນຕະຫຼອດເລີຍ. ບໍ່ໄດ້ຍາກຫົນທາງ ເຂົາລົດເຂົາກໍແລ່ນ ລົດໃຫຍ່ເຂົາກໍແລ່ນ. ແລ້ວຢູ່ໃນກໍເລາະ ເພາະວ່າແຕ່ຕະກີ້ນະ ວ່າຊິມາຕະກີ້ນະ ມີແຕ່ຂີ່ລົດຈັກເຂົ້າມາເດ້ ເຂົ້າມາງ່າຍ ລົດຈັກກໍໄດ້ ອັນນີ້ບັດເອົາລົດໃຫຍ່ມາ. ເອົາວ່າບໍ່ແຊນບັດຂີ່ແຕ່ລົດໃຫຍ່ເດ້ດຽວນີ້. ແມ່ນ ບໍ່ໄດ້ຄ່ອຍຂີ່ລົດຈັກປານໃດ ລົດຈັກກໍເອົາໄວ້ ລົດຈັກມັນອັນ ເຮົາຊື້ນ້ຳມັນກໍແພງເລີຍເນາະ ລົດນ້ຳມັນກໍ ລົດຈັກກໍເອົາໄວ້ອັນ ໃຫ້ເພິ່ນໄປຂີ່ຮັບລູກຊາຍໄປໂຮງຮຽນ. ໂດຍ ນະ ເປັນລູກຊາຍແຫຼະ. ຮະ ບໍ່ໄດ້ແຕ່ດົນແຫຼະ ອັນນັ້ນມັນກໍໜາ ຈົນໃຫຍ່ ນຸ່ງສິ້ນ ແຕ່ມ່ວນນີ້ກໍຍັງໃຫຍ່ແລ້ວນີ້. ນີ້ເດ້ ເຫັນບໍ່ ແມ່ນ 2 ປີປາຍແລ້ວ ບັດນີ້ 3 ປີແລ້ວອີກ 3 ປີ 4 ປີ ຍັງຊິແຕກນົມຢູ່ເດ້ນີ້. ອັນນີ້ແຫຼະ ວ້າຍ ຍັງກິນນົມຢູ່. ລ້ຽງຫຼານນີ້ແຫຼະ ບໍ່ແຊງເອີຍ ຫຼານນີ້ແຫຼະ ລ້ຽງຫຼານກຳພ້າ. ໂອ້ຍ ໃຫຍ່ເອີຍ ຢາກກິນຂະໜົມເດ້ ຫຸງ ເມື່ອວານນີ້ແມ່ບໍ່ມີເຂົ້າ ແມ່ຫຸງເຂົ້າຈ້າວໃຫ້ກິນ. ວານນີ້ແມ່ໄປຫາຂໍກໍເດີ ວ່າຕື່ນມາແມ່ກໍໄປ ຂຸດກະປູ. ຂຸດກະປູໄປແລກເຂົ້າ ມື້ນີ້ຢູ່ ມື້ນີ້ຢູ່ ມື້ນີ້ ວານນີ້ກໍຂຸດກະປູໄປແລກເຂົ້າ ບໍ່ແຊງເອີຍ ມາລ້ຽງລູກ ລ້ຽງຫຼານ. ຈັກຊິຫາແນວໃດເນາະ ບໍ່ແລ້ວກໍຈັກຊິຫາຢູ່ຫາກິນແນວໃດເນາະ. ຫາແນວໃດ ຫາກໍມາແຕ່ຂຸດກະປູເດ້ ໃນກະຕ່ານີ້ແມ່ກໍຂໍເຂົ້າມາແລ້ວກໍແລ່ນໄປຂຸດກະປູມາ. ໄດ້ຈັກໂລຂໍເຂົ້າ? ແລ້ວເທົ່ານັ້ນແຫຼະ 2 ໂລ 3 ໂລ ໄປກິນ ກິນໄປ. ເທົ່ານັ້ນແຫຼະ ວ່າພື້ນຝົນກໍຝົນກໍບໍ່ຕົກ. ກິນອັນນັ້ນແຫຼະນີ້ເດ້. ທາງອັນເຊໂນແຫ້ງແລ້ວຝົນເນາະ. ຕົກຢູ່ ໃສຄືມີຍິນສຽງມັນຈັກຈັ່ນຮ້ອງຢູ່ກິນນີ້. ເອົ້າ ກໍວ່າຊິໄປແລ້ວນີ້ຫາ ວ່າຊິໄປຕິດຈັກຈັ່ນນັ້ນເດ້ ຕຽມແຫຼະ. ມັນບໍ່ມີ ມັນໜ້າບໍ່ເຫັນອັນບໍ່ແສງມາ ງຽບໆ ກໍມາທັນເນາະ. ບໍ່ໄດ້ໄປ ແມ່ມາແຕ່ຂໍເຂົ້າ ແມ່ເມື່ອຍແລ້ວແມ່ນອນ. ນອນບໍ່ດີ ບໍ່ແສງມາ. ມື້ວານນີ້ບັດ ມື້ວານນີ້ໄປຫາເກັບອັນໝາກກະບົກມາຜ່າ. ກິນ ເປັນບໍ່ແສງເອີຍ. ເອົາ ກະບໍ່ມີຫຍັງຫຼາຍ ມື້ນີ້ບໍ່ແສງເຂົ້າມາຢ້ຽມມາຢາມຖາມຂ່າວພີ່ນ້ອງເອີຍເນາະ. ພໍດີທາງຜູ້ໃຫຍ່ເພິ່ນບອກໃຫ້ບໍ່ແສງເຂົ້າມາຢ້ຽມທາງແມ່ແອແດ່ວ່າຊັ້ນເນາະ. ມາຢ້ຽມມາຢາມທາງແມ່ແອແດ່ ບໍ່ໄດ້ເຂົ້າມາແຕ່ດົນແລ້ວພີ່ນ້ອງເນາະ. ຊື້ເຂົ້າສອງສອບເນາະ. ແມ່ນລູກ ແມ່ ຊື້ເຂົ້າສອງກະສອບ. ເຂົ້າກິນກໍມີ ແມ່ຊິໄປຊື້ເອົາແຫຼະ ມື້ອື່ນນີ້. ລູກເອົາເງິນໃຫ້ກໍແມ່ໄປຊື້ເຂົ້າ. ເອົາເງິນໃຫ້ກໍຊິເມືອແລ້ວກໍແມ່ໃຫຍ່ ຊື້ເຂົ້າມາກິນລູກເອີຍ. ໂດຍ ໂດຍ ຊື້ເຂົ້າຊື້ນ້ຳມາກິນບໍ່ບັດນີ້? ພີ່ນ້ອງເອີຍເນາະ ພໍດີອັນທາງແມ່ເຄນຮາວາຍ ພີ່ນ້ອງເອີຍເນາະ ເພິ່ນໄດ້ຝາກເງິນມາ ທາງບໍ່ແສນເປັນສະພານບຸນໃຫ້. ໂດຍ ມາ ເປັນຈັ່ງໃດບາດນີ້? ມາກໍບໍ່ເຫັນຜົວ. ຄືໄຫ້ລະບາດນີ້? ຄິດຮອດບໍ່? ຄິດຮອດອັນຜົວບໍ່? ຄິດຮອດ ເອີຍ ບໍ່ແສງ ເຫັນບໍ່ແສງແລ້ວຄິດຮອດອາບ. ເຫັນອັນ ເຫັນບໍ່ແສງແລ້ວກໍຊ່ຳເຫັນພໍ່ແລ້ວ. ຄິດຮອດຜົວແຫຼະ ບໍ່ແສງເອີຍ. ກໍຄືແຕ່ເກົ່າ ຄິດຮອດກໍເຮັດໄດ້ ແຕ່ເກົ່າ ກໍເຂົ້າກໍນ້ຳໃຫ້ກິນ ອົດເອົາແຫຼະເນາະ ໃຜກໍຍັງຊິໄປຄົນດຽວກັນເບິດນັ້ນແຫຼະ ໃຜກໍ ແນ່ໆ ແມ່ບໍ່ຢາກເມືອນອນເຮືອນໃຫຍ່ ກໍວ່າແມ່ເມືອແລ້ວແມ່ກໍນອນລາວ ແລ້ວແມ່ຢູ່ນີ້ ເຮັດໄດ້ລູກເອີຍ. ຢູ່ຕູ້ ລູກບໍ່ ບໍ່ໃຫ້ຢູ່? ແມ່ເອງແຫຼະ ຄິດຮອດຜົວແຫຼະ. ອໍ ຄືແບບວ່າຢູ່ຫັ້ນບໍ່ໄດ້? ໄດ້ແຫຼະ ຄິດຮອດຜົວ. ກໍນັ້ນແຫຼະ ວ່າຊິວ່າ ຄືແມ່ແອນະ ຄິດຮອດຜົວ ຄິດຮອດຜົວແຫຼະ ຢູ່ຫັ້ນບໍ່ໄດ້. ບໍ່ ຢູ່ແຫຼະ ເຫັນພາບຢູ່ ຍັງທຳໃຈບໍ່ໄດ້. ແມ່ນ ໃຜມາແມ່ກໍໄຫ້ໃສ່ລູກເອີຍ. ຄັນວ່າພາໄປຫັ້ນແຫຼະ ໄປຫັ້ນແຫຼະ ແລ້ວແຫຼະ ແລ້ວນ້ອຍໃຈ ແລ້ວແມ່ກໍໄຫ້ ໄປພຸ້ນກໍໄຫ້ ໄປພຸ້ນແຫຼະ. ຄັນວ່າເຫັນຮູບນີ້ແຮງກະເຕັກ ແລ້ວຊິໄຫ້ຢູ່ເບິດມື້. ແມ່ໄຫ້ ຄິດຮອດຜົວແລ້ວໄຫ້ ແລ້ວລາວລະບໍ່ຢາກໄປຢູ່ຫັ້ນ ແລ້ວໃຫ້ມາປຸກລູກຢູ່ນີ້ ເອື້ອຍນ້ອງກໍໃຫ້ມາຢູ່ນີ້ສາກ່ອນ ຕູບໃຫ້ຢູ່ນີ້. ມາແລ້ວກໍ ແຕ່ລູກຜົວຢູ່ນະ ຢູ່ຫັ້ນຢູ່. ເຮົາກໍນອນຢູ່ພຸ້ນເດ້ກັບລາວ. ແລ້ວມາຢູ່ນີ້. ຢູ່ມັນ ຢູ່ບໍ່ໄດ້ ທຳໃຈບໍ່ໄດ້. ຢູ່ບໍ່ໄດ້. ເອີ ທຳໃຈບໍ່ໄດ້. ເມືອແລ້ວກໍໄຫ້. ນ້ຳຕາແລ້ວຈັກມາແຕ່ທາງໃດ. ຄິດຮອດຜົວ ຄິດຮອດ ລາວເວົ້າເດ້. ໂອ້ຍ ຢູ່ເຮືອນໃໝ່ກໍຊິຕາຍປະແລ້ວ ບໍ່ແສງເອີຍ ລາວເວົ້າເດ້. ເຫັນບໍ່ ອັນຕອນ ລາວກໍເວົ້າລະ ຢູ່ລູກມານະ ໂອ້ຍ ບ້ານຂ້ອຍນີ້ບໍ່ໃຫຍ່ບໍ່ສູງແລ້ວ ລາວວ່າເດ້. ເອີ ບໍ່ແສງມາ. ລາວກໍເປັນໂລກເນາະ. ເອີ. ໂອ້ຍ ພີ່ນ້ອງເອີຍ. ລາວກໍຄິດຮອດບໍ່ ອັນນັ້ນແຫຼະ ວ່າມາກໍບໍ່ເຫັນຂ້ອຍແລ້ວ ລາວວ່າ ບໍ່ແສງເອີຍ ລາວກໍເວົ້າເດ້. ຂ້ອຍກໍແງ່ຄິດຮອດ. ແຕ່ວ່າໄປຂໍເຂົ້າຂໍນ້ຳແລ້ວເຫັນລາວມາ ເຫັນບໍ່? ຄັນມາແລ້ວ ໂອ້ຍ ນີ້ສູໄປລັດອັນນີ້ພໍ່ສູມາແລ້ວ. ເອີ ນັ້ນແຫຼະ ຄິດຮອດລາວ ຢູ່ໃນເຮືອນໃຫຍ່ ເຫັນຢູ່ບໍ່ໄດ້. ຢູ່ແລ້ວ ມື້ນັ້ນກໍໄປ ແລ້ວກໍນັ່ງໄຫ້ ມື້ນັ້ນກໍນັ່ງໄຫ້ນຳຕະຫຼາດຜູ້ດຽວ. ບັກຊຸຍວ່າ ເຈົ້າຢ່າມາແມ່ເອີຍ ມາແລ້ວເຈົ້າໄຫ້ເຈົ້າຮ້ອງ ເຈົ້າມາຫຍັງມັນ ຈຶ່ງມາປຸກຕູບຢູ່ໃນນີ້ ຄິດຮອດຜົວ. ຢູ່ນຳແມ່ໃຫຍ່ນີ້. ເອີ ຄິດຮອດຜົວລະໄຫ້ ລູກເອີຍ ແມ່ຫັ້ນ ຄິດຮອດຜົວລະກໍໄຫ້. ຄັນໄດ້ເຂົ້າໄດ້ຫຍັງໄດ້ນ້ຳ ກໍໄປເຮືອນໃຫຍ່ລະກໍໄຫ້ ເຮັດໃຫ້ເປັນ ໄຫ້ຄິດຮອດຜົວນີ້ແຫຼະ ລາວຂໍເຂົ້າຂໍນ້ຳໃຫ້ກິນ. ກໍບໍ່ກຸ້ມ ຂະນ້ອຍກໍກິນນຳຜົວ ພໍແຕ່ໄດ້ຊ່ຳນີ້. ດີແລ້ວເພິ່ນຫາກະ ເອີ ເຮົາກໍເຮັດກໍຫາແບບທີ່ຖືກຕ້ອງແລ້ວ. ເອີ. ເຮົາຖ້າບໍ່ເຮັດໃຜຊິຫາມາສູ່ກິນ. ເອີ ແລ້ວ ແຕ່ວ່າຄືນັ້ນແຫຼະ ບໍ່ແຊງກໍຄືຮອດແນວນັ້ນແຫຼະ. ອັນນັ້ນແຫຼະ. ເຮົາຊິຖ່າຍພື້ນເອົາມາໃຫ້ກິນກໍບໍ່ ມັນເປັນໄປບໍ່ໄດ້. ຄັນວ່າບໍ່ເຫັນແມ່ນີ້ ຈຸນ້ອງຈຸນຸ່ງນີ້ຊິເປັນໝູເປັນໝາເບິດ. ມີຜູ້ຢູ່. ເອີຍ ກໍເປັນຄົນຄືເກົ່າຫັ້ນແຫຼະເນາະ. ເອີ ກໍເປັນ ບໍ່ເຮັດກິນເຮັດຢູ່ບໍ່ເປັນນີ້. ໂອ້ຍ ກໍຮຽນເອົາແລ້ວເນາະ. ໂຢ້. ວ່າກໍໄດ້. ບອກບໍ່ໄດ້ນີ້ເນາະ. ກໍເບິ່ງກັນນີ້ແຫຼະ ເຮົາກໍໃຫຍ່ມາຂະໜາດນີ້ກໍ ອາໄສເພິ່ນນີ້ແຫຼະ ເບິ່ງໃຫ້ແດ່. ກໍຕ້ອງໄດ້ເຮັດໄດ້ຫາແຫຼະເນາະ. ວ່າພື້ນຫາແຕ່ໄດ້ ແຕ່ໄດ້ໜໍ່ໄມ້. ຄັນເມືອເຮືອນແລ້ວຄືຮອດແລ້ວ ຜົວບ່ອນຊີ້ຈຳສ້າງຊີ້ຍຳກັນ ບໍ່ແສງເອີຍ ແຕ່ເຫັນລໍ້ ແມ່ກໍຍັງໄປປະເຮືອນກັບອີລຸນພຸ້ນ ເຫັນລາວຍູ້ລໍ້ຍູ້ແລ່ໄປໂຄກ ແມ່ໄຫ້ຢູ່ໂຄກ. ຄັນເຫັນເພິ່ນເທື່ອດຽວ ເພິ່ນມາຂໍກິນເຂົ້າ. ມາຂໍກິນເຂົ້າ ແມ່ກໍລົງວັດ ມາຂໍກິນເຂົ້ານຳລູກໃພ້ຜູ້ນີ້ ແລ້ວຂ້ອຍກໍລົງໄປໃສ່ບາດວັນສິນວັນພະ. ເອີ. ແລ້ວຮ້ອງໃສ່ເພິ່ນ. ລົງໄປທາດແລ້ວຕັກນ້ຳຕັກໃນໃຫ້ເພິ່ນກິນ. ຕັກນ້ຳຕັກໃນໃຫ້ເພິ່ນ ໄຕ້ທູບໄຕ້ທຽນ. ເອີຍ ກໍວ່າບັກນາວແຕ່ງເມຍ. ແລ້ວກໍວ່າກໍຢູ່ໃນເຮືອນນີ້ແຫຼະ. ເອົາເລີຍແມ່ເລີຍ ຈັ່ງໃດເຮັດແນວໃດຊະພີ່ນ້ອງເອີຍເນາະ ຜູ້ຢູ່ກໍສູ້ຕໍ່ໄປ. ເອີ. ເຮັດແນວໃດຊະ ມັນ ນັ້ນແຫຼະລູກເອີຍ. ນັ້ນແຫຼະເດ້ ຜູ້ຢູ່ກໍສູ້ຕໍ່ໄປ. ຄິດຮອດແສງເອີຍ ເຫັນເຮືອນຫຼັງໃຫຍ່ ແຮ່ງຄິດແມ່ ແຮ່ງຄິດຮອດ. ເອົາ ອັນນີ້ກໍເປັນເງິນ 1,200,000 ພີ່ນ້ອງເອີຍເນາະ ເພາະວ່າບໍ່ໃຊ້ຊື້ເຂົ້ານຳພີ່ນ້ອງເອີຍ. ໂດຍ ແມ່ຊິມາຊື້ເຂົ້າ. ສອງກະສອບເນາະ. ໂດຍ ເອີ ສອງກະສອບນ້ອຍ. ເອີ. ເອົາເງິນໄວ້ໃຫ້ທາງແມ່ເພິ່ນ ເງິນນີ້ກໍເປັນເງິນຂອງທາງແມ່ເຄນຮາວາຍເດີ. ໂດຍ. ເອົາ ເອີ ເອົາ. ແມ່ເອີຍ ໃຫ້ເຈົ້າຮັ່ງເຈົ້າມີ ເຈົ້າກວ້າງເຈົ້າຂວາງ ເຈົ້າລ່ຳເຈົ້າລວຍເດີ ໃຫ້ຮັ່ງໃຫ້ມີ ກວ້າງໃຫ້ຂວາງ ໃຫ້ລ່ຳໃຫ້ລວຍກວ່ານີ້ເດີ ຊ່ອຍລູກຊ່ອຍເຕົ້າ ແມ່ເອີຍ ຢ່າເຮັດໄດ້ຫຼາຍແຫຼະ ທຸກຍາກນີ້ແຫຼະ ຄືແມ່ເຫັນນີ້ແຫຼະ ໃຫ້ເຈົ້າຮັ່ງໃຫ້ເຈົ້າມີ ໃຫ້ເຈົ້າລ່ຳໃຫ້ເຈົ້າລວຍ ໃຫ້ເຈົ້າລວຍກວ່ານີ້ ໃຫ້ເຈົ້າຮັ່ງກວ່ານີ້ເດີ ໃຫ້ເຈົ້າລວຍ ໃຫ້ເຈົ້າມີກວ່ານີ້ ໃຫ້ເຈົ້າຮັ່ງ ໃຫ້ເຈົ້າກວ້າງ ໃຫ້ເຈົ້າຂວາງ ລ່ຳໆ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າລວຍກວ່ານີ້ເດີ ມາຊ່ວຍກະສາທຸເດີ. ໂດຍ ໂດຍ ເອີ ສາທຸເນາະ. ເອີ ແມ່ນ. ດີມີແຮງເນາະ. ເອີ ດີມີແຮງເດີ ໃຫ້ເຈົ້າໝັ້ນເຈົ້າຍືນນຳລູກນຳຫຼານນະ. ເອີ. ໂດຍ ໂດຍ. ຫາເງິນຫາຄຳ ໃຫ້ເຈົ້າລ່ຳເຈົ້າລວຍ ໃຫ້ເຈົ້າລວຍກວ່ານີ້ ໃຫ້ເຈົ້າຮັ່ງກວ່ານີ້. ໃຫ້ເປັນແຫຼະ. ຄັນວ່າມາເທື່ອໜ້າແຫຼະ ຈະໃຫ້ເບິ່ງເຮືອນ. ເຮືອນໃດ? ເຮືອນເຮົາແຫຼະ ຈະໃຫ້ ຢາກໄດ້ດິນ. ໂອ້ຍເນາະ ກໍຄ່ອຍຫາໄປຫັ້ນແຫຼະເນາະ. ຢາກໄດ້ສ່ວນຕົວເຮົາເອງເນາະ. ເອີ ກໍຫາໄປ ຄ່ອຍເຮັດຄ່ອຍຫາໄປຫັ້ນແຫຼະເນາະ. ພີ່ນ້ອງເອີຍ. ເອີ. ເອົາ ວ່າຊັ້ນກໍບໍ່ມີຫຍັງມາຝາກມາຕ້ອນເດີ. ໂດຍ ໂດຍ ສາທຸ ໂດຍ. ໂດຍ ບໍ່ໄດ້ຖືຊຸດຍັງຊີບມາ ພີ່ນ້ອງ ວ່າຊັ້ນກໍໄດ້ເນາະ. ເອົາ ໂດຍ ໂດຍ. ໃຫ້ຮ່ຳ ໃຫ້ລັ່ງໃຫ້ລວຍເດີ. ເອີ. ສາທຸ ໃຫ້ໝານ. ເອົາລະ ເອີ. ເອົາລະ ໄວ້ອັນເດີ ບ່າວກໍບໍ່ມີຫຍັງມາຕ້ອນເດີມື້ນີ້ເດີ. ເອີ. ບໍ່ແສງກໍບໍ່ໄດ້ເອົາເຂົ້າມາ. ເອີ. ພຸ້ນ ຢູ່ກົກບົກພຸ້ນ. ໂອ້ ລົດມາບໍ່ໄດ້ ຫິ້ວສອງສອບແລ້ວກໍຍັງເຊົາງືບເຊົາງືບມາ. ເຫັນຢູ່ ອ້າວ ໃຜ ເອີຍ ບາດຍ່າງກັນທັງຫິ້ວທັງພິສັງ. ຄັນວ່າເອົາແວ່ນອອກກໍຊິຈື່ຢູ່ດອກ. ອັນນີ້ເບິ່ງເຕີບບໍ່? ເບິ່ງເຕີບແລ້ວ ວ່າໄປ ເປັນຈັ່ງໃດບໍ່ແສນ ມີການປ່ຽນແປງຫຍັງແດ່ນີ້? ຄືເກົ່າຢູ່ບໍ່? ບໍ່ໄດ້ຄື ບໍ່ໄດ້ຄື ກໍບໍ່ໄດ້ລົງກະໂຕກະ. ຄືເກົ່າ. ຄືວ່າເຖົ້າຄືເກົ່າບໍ່? ກໍບໍ່ໄດ້ເຖົ້າ ກໍສ່ຳເກົ່າ. ສ່ຳເກົ່າບໍ່? ມັນເອົາອອກ ມັນເອົາແວ່ນອອກແລ້ວກໍຄືອັນບໍ່ແສນນະ. ຄືບໍ່ແສນຄືເກົ່າ. ກໍຄືເກົ່າ ກໍໂຕກໍບໍ່ໄດ້ລົງ ຍັງອ້ວນຄືເກົ່າ. ໂອ້ຍ ລ້ຽງລູກກຳພ້າ ຍັງໝາ. ເຈົ້າຍັງບໍ່ມີລູກບໍ່ເຈົ້ານະ? ບໍ່ ບໍ່ມີ. ກໍເອົາມາເຮັດລູກ. ເອົາມາເຮັດລູກ. ຄັກລະວ່າເນາະ. ກໍດີແຫຼະ. ມາກໍແລ່ນລັດໄດ້ ກໍແລ່ນລັດນັ້ນລະ. ເອົາ ໄດ້ລູກແລ້ວ ຊັ້ນແລ້ວ ສຸດແລ້ວ. ອັນນ່າກໍມາແດ່ບ່າວແສງເອີຍ ມາຢ້ຽມມາຢາມແດ່ ເຫັນບ່າວແສງແລ້ວ ມີໂອກາດກໍມາ. ໂອ້ຍ ເຮັດໄດ້ເປັນ ບ່າວແສງຂໍແດ່ເງິນ ຂໍແດ່ເກີບ ເບິ່ງແມ່ບໍ່ຄິດຮອດນີ້ແຫຼະ ເຮັດໄດ້ເປັນເພາະລູກ ເຮັດແນວລູກແມ່ອັນຄິດຮອດລາວແລ້ວ. ແຕ່ເກົ່າລາວໄປຫາຂໍເຂົ້າມາກິນແລ້ວ ສ່ຳນີ້ລະມາແລ້ວ ສ່ຳນີ້ຫັ້ນນະ. ຢູ່ເຮືອນໃຫຍ່ແລ້ວມັນຄ່ອຍ. ເພິ່ນບໍ່ຢູ່ກັບເຮົານີ້ແຫຼະ ຫາເອງບັດນີ້ ເນາະ. ຫາເອງ ມາແຕ່ໄປຂໍເຂົ້າແລ້ວນີ້ ດຽວນີ້ມາແລ້ວກໍນອນອັນນີ້ ຜູ້ດີບ່າວແສງມາ ດຸບ່າວແສງເອີຍແຫຼະ. ໄປ ບ່າວແສງຊິກັບປ່າແລ້ວບັດນີ້ເດີ ບ່າວແສງມີວຽກໄປຕໍ່ເດີ. ເມືອຮອດເຮືອນເທິງຊານເດີ. ເຮືອນເທິງຊານເດີ. ມີວຽກໄປຕໍ່ ພີ່ນ້ອງເນາະ. ຍັງຍາມໃດໄດ້ຊິມາອີກບັດນີ້. ມື້ໜ້າມື້ໃນຈັ່ງວ່າກັນໃໝ່. ເອີຍ ວ່າແຫຼະ ຫຼາຍກໍໃຫ້ແມ່ຕູ້ມາຊ່ອຍຂະນ້ອຍແດ່ເດີ ລູກເອີຍ ຊ່ອຍລົດຈັກແດ່ເດີ ແມ່ເອີຍ ຊ່ອຍແດ່ ບໍ່ໄດ້ຍ່າງເມືອຕະຫຼາດຕາຍແຫຼະ ຍ່າງເອົານີ້ ບໍ່ໄດ້ຂີ່ລົດຂີ່ລາງ. ເອົາ ຢູ່ດີມີແຮງເບິດທຸກຄົນ ບ່າວແສງກັບກ່ອນ. ໂດຍ ໂດຍ ແລ້ວ ໄປພີ່ນ້ອງເນາະ ກັບປ່າກ່ອນບັດນີ້ເດີ. ຮອດເຖິງເຮືອນ. ເອົາ ຢູ່ດີມີແຮງ. ສາທຸເອີຍ. ໂດຍ ໂດຍ ໃຫ້ມີໃຫ້ລ່ຳໃຫ້ລວຍ. ເມືອເຖິງເຮືອນເຖິງຊານ. ເອົາ ມາ ເຂົ້າໄມ້ນີ້ມາ. ເຮືອນເຖິງຊານ ເອີຍ ເມືອເຖິງເຮືອນເຖິງຊານ. ໂດຍ ໂດຍ ເບິ່ງ ຂໍອະນຸຍາດ ເອົາຫຍັງໜີບໄວ້ຜົມນະ? ບໍ່ຢ້ານມັນເຫ່ຍບໍ່ນີ້? ບໍ່ ບໍ່ເຫ່ຍດອກ. ໂອ້ຍ ຊ່າງເຮັດແທ້ບໍ່ ມາໃສຊານີ້? ໂອ້ຍ ເງິນນັ້ນ ຢູ່ໃນຜົມນີ້ແຫຼະ. ໂອ້ຍ ເງິນຂາຍໜໍ່ໄມ້. ນຶກວ່າມັນອອກເງິນໄດ້ນະ. ບໍ່ ນຶກວ່າມັນປົງເງິນໄດ້ນະ. ໂອ້ຍ ມັນປົງເງິນໄດ້ກໍດີຕົວະ. ເງິນ 20,000 ໄປຫາໜໍ່ໄມ້ຂາຍ. ຂາຍໜໍ່ໄມ້ ຂາຍມື້ໜຶ່ງ 10,000 20,000 ພໍໄດ້ຊື້. ກໍຫາໄປຊັ້ນແຫຼະ ໃຄກວ່າບໍ່ເຮັດຫຍັງເລີຍ. ໄປໆ ວ່າຊັ້ນ ກັບກ່ອນເດີ ຢູ່ດີມີແຮງ. ໂດຍ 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 ໄປໆ ບັດນີ້ ຫາລູກຫາເຕົ້າຫາເມຍ ໄດ້ເປັນເດ້ ມາເຫັນເຈົ້າ. ກໍເອົາລູກຊາຍມາເນາະ. ໂອ້ຍ ມາມັນບໍ່ໄດ້ດອກ. ບໍ່ແຊງແລ້ວແມ່ ຂໍໃຫ້ເມືອເຮືອນໃຫຍ່ ຢູ່ນີ້. ເຂົ້າໃຈ ເຂົ້າໃຈພີ່ນ້ອງ. ເອົາ ກໍຈັກໜ້ອຍກໍບໍ່ເປັນຫຍັງດອກເນາະ ເຮັດຈັ່ງໃດຊະພີ່ນ້ອງເອີຍ. ອົດ ແລ້ວມັນມາຊຸດໜ້າພຸ້ນແຫຼະເນາະ. ໄປໆ ກັບກ່ອນເດີ. ໂດຍ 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 ໂດຍ. ຜູ້ເພື່ອບໍ່ໃຊ່ຍາກ ບໍ່ຮອດຜູ້ ບົກໃຫຍ່ຜູ້. ຜູ້ແລ້ວກົກບັກກະບົກ. ໜ້າເຮືອ. ໂອ້ຍວ່າ ໄປໆ ໄປເດີຫຼ້າເດີ. ນ້ອງບົວລາພີ່ນ້ອງເອີຍ ແມ່ນບໍ່? ນ້ອງບົວລາ ໃຫຍ່ເປັນສາວແລ້ວບັດນີ້ເນາະ. ໂອ້ຍ ພີ່ນ້ອງເອີຍ ເຮັດວຽກຫຍັງເປັນແດ່ແລ້ວເຈົ້າ? ຮະ? ມາບ່າວແສງ ບໍ່ໄດ້ຫຍັງ ບໍ່ໄດ້ ຕັ້ງໃຈຮຽນເດີ ຮຽນເກັ່ງໆເດີ ໃຫ້ໄດ້ຄວາມຮູ້ເດີ. ໄປເຮັດການເຮັດງານທາງໃດກໍເພິ່ນຈະຮັບ. ມາຕົ້ມເດີບ່າວແສງເດີ. ໄກ່ກໍຕາຍເບິດນັ້ນນະ. ເນາະ ຢູ່ໜ້າພຽງວ່າ ມາໜ້າກ່ອນ. ໄປໆໆ ກັບກ່ອນເດີ. ໄປພີ່ນ້ອງເອີຍ ລ່ຳລາໄປກ່ອນບັດນີ້ເດີ. ບ່າວແສງກໍມາດົນເຕີບແລ້ວພີ່ນ້ອງເອີຍເນາະ. ກໍບ່າວສາລີເພິ່ນຢູ່ຫາ ບ່າວສາລີເພິ່ນຢູ່ຖ້າຄົນໜຶ່ງຢູ່ພຸ້ນ. ໄປໆ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຈັ່ງໃດກໍຂອບຄຸນທາງແມ່ຂຽນຮາວາຍຫຼາຍໆເນາະ ທີ່ວ່າໃຫ້ມາຢ້ຽມມາຢາມຖາມຂ່າວຄອບຄົວແມ່ແອເພິ່ນ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ສະບາຍດີເດີພີ່ນ້ອງເດີເນາະ. ດຽວຍ່າງໄປກ່ອນ.